ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ກະແມ່ບ່າວຕ້ອມມາຫາແລ້ວພີ່ນ້ອງເນາະ ແມ່ບ່າວຕ້ອມມາຫາຫຼານ ມາກັບນ້ອງຢູໂຣ. ຢູໂຣກະໃຫຍ່ແລ້ວພີ່ນ້ອງເນາະ ເປັນບ່າວແລ້ວ. ໄປ ໄປເບິ່ງກັນເລີຍທາງໃນພີ່ນ້ອງເນາະ. ຕອນນີ້ແມ່ກະມາຮອດແລ້ວພີ່ນ້ອງ. ສະບາຍດີ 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 ມາຢ້ຽມ ມາຢ້ຽມທ້າວໂອໂຕ້. ເປັນໃດແມ່ ໃຫຍ່ໄວບໍ່? ໃຫຍ່ໄວຢູ່ດີ ເປັນໝາ ແລ້ວ ເປັນໝາແລ້ວ ເປັນໝານີ້ ຍ່າກະຫາກະເຫັນຫຼານ ຫຼານໄດ້ເປັນເດືອນປາຍ. ແລ້ວອັນນີ້ຊຸມເຈົ້າປະຢູ່ໃສ? ແມ່ເພິ່ນໄດ້ເອົາໄວ້ ສະບື ເອົາໄວ້ໃນກະເປົາ. ມັນແຫ້ງ ຕັດຜົມກະຍັງໃນກະເປົາ. ນັ່ງດີໆດູ ນັ່ງດີໆດູ. ແລ້ວຍິ້ມກະຍິ້ມ ຍິ້ມກະຍິ້ມໃສ່ພໍ່ເພິ່ນເລີຍ ຍິ້ມຕະຫຼອດແຫຼະ. ອາລົມດີຄືຢູໂຣເລີຍນະ. ຂີ່ຢູ່ວ່າ ຂີ່ ໄປແລ້ວ. ກົ້ນແດງ ກົ້ນໃຫ້ຍ່າເບິ່ງ. ອັນນີ້ມັນຊິແດງໄປໃສຫັ້ນ ທຳມະດາ ເຊົາແລ້ວ. ຈະໃສ່ແພມເພີດໃຫ້ລາວ ມັນເດັກນ້ອຍ ບໍ່ໄດ້ນັ້ນນະເນາະ ບໍ່ໄດ້ໃສ່ເພີດ 2 ມື້ແລ້ວ. ບໍ່ໃສ່ແພມເພີດໃຫ້ລາວ. ມື້ແລງນີ້ໄປເອົານ້ຳອັນນັ້ນມາຕົ້ມໃຫ້ລູກອາບໂລດນີ້ ດຽວຂ້ອຍ ສົ່ງສ່ຽວ ພໍ່ມັນອອກໄປ ພໍ່ ເອົາລາວ ແລງນີ້ຊິໃຫ້ປ້າກັບຍ່າເອົາ ໂອເຄ ແມ່ສອງຄົນລະຊິນອນ ແມ່ກັບພໍ່ ແມ່ກັບພໍ່ຊິນອນມື້ແລງ ເພາະວ່າແຕ່ມື້ເກີດມາບໍ່ໄດ້ນອນເຕັມຕາຈັກມື້ເລີຍນະ. ກາງເວັນເຮົານອນບໍ່ຫຼັບເລີຍ ເຈົ້າບໍ່ເຄີຍນອນຫຼັບບໍ່? ກາງເວັນ ກະຫຼັບ ໂອ້ຍ ອູນຳຫຼັບໄປພ້ອມ. ຂ້ອຍອອກກຳມາຢາກນອນໃສແລ້ວ ຢາກນອນ ແມ່ເຖົ້າຢາກນອນແທ້ນອນວ່າ. ແມ່ເຮົາຈົນຝາກບອກ ບໍ່ແມ່ນ ເຮົາ ຢູ່ ເຮົາຢູ່ກັນ ເຂົາເພິ່ນບໍ່ໄດ້ຢູ່ກັນ ເຂົານອນຕະຫຼອດເດ້. ເຈົ້າເຂົ້າໃຈແນວນັ້ນ. ມາແລ້ວ ຮຽນພໍ ອັນນີ້ເອົາມາແລ້ວ ພໍ່ ມາເຖິງເລີຍ ມາແລ້ວ ຄົນອຸ້ມຈົນກົ້ນອອກເບິດ. ເຈົ້າ ມາແລ້ວ ຍິ້ມໃສ່ເຈົ້າ ຍິ້ມໃສ່ແມ່ໂລດ. ລາວຍິ້ມໃສ່ ສະບາຍດີພີ່ນ້ອງ ດີແລ້ວບໍ່ຍ່ຽວໃສ່ປາກ ກະເດີນ້ອງໂອໂຕ້ເດີພີ່ນ້ອງ ຕຸ້ຍຕຸ້ຍຢູ່ ໂອໂຕ້ນະ ຈົນປວດເບິດແຂນ ເມື່ອຍແຂນ. ຕົວໃດເກີບພໍ່ ມັນຄືໄປເອົາເກີບມາຂີ່ໃສ່. ພໍ່ຜູ້ສາວເວົ້າວ່າໃຜຊິຖືກເລກວ່າຊັ້ນ ໃຜມີຜູ້ສາວ ເລກ ກໍບໍ່ໄດ້ຮອດ ບໍ່ໄດ້ແດງແລ້ວ. ທຳມະດາບໍ່? ບໍ່ແດງເລີຍ ແດງຢູ່ ນ້ອງແກ້ກົ້ນ ວ້າຍ ນ້ອງຄືບໍ່ອາຍຫຳລະວ່າ ນ້ອງແກ້ກົ້ນນີ້ນະ ອາຍມັນເປັນເບິ່ງ ເຈົ້າເຫັນຫຳລາວບໍ່ລູກ? ໂຕໂຕ້ ເຈົ້າຄືບໍ່ອາຍແທ້ລູກ? ເຮັດຫຍັງຂ້ອຍເດ້ລະວ່າ ຖ້າຄັນເຮົາຫໍ່ເພິ່ນນັ້ນ ແຕ່ລະເພິ່ນຊິຂາວ ອັນນີ້ເຮົາບໍ່ໄດ້ຫໍ່ ເລີຍດຳ. ປະມານບໍ່ເປັນ ແຕ່ກໍຄື ດຳຈົນຂຽວ ຄໍລູກນະ. ດີແຕ່ນ້ອງເອົາໄປກິນເປັດ. ເບິ່ງປະຕູຊິຜູກແຂນເອົາໝານ້ອຍ ມາຢູ່ຈັກມື້ແມ່? ເອົາໄວ້ແລ້ວບໍ່? ບໍ່ຝາກຖາມ ເອົາໄວ້ກ່ອນລະດິ ປະຕູມາຢູ່ຈັກມື້? ຖາມໄວ້ກ່ອນລະ ປະຕູຮະ ປະຕູມີຄ່າ ປະຕູ ຢູ່ ປາຕັກນະ ໃສ່ຢູ່ເດືອນໜຶ່ງ. ຍ່າໄດ້ໃຫ້ຢູ່ຈັກເດືອນຍ່ານະ? ຈັ່ງວ່ານີ້ແຫຼະ ຢູ່ເລີຍ ຢູ່ໄດ້ຊ່ຳໃດ ຂ້ອຍຢູ່ພີ້ໃດ ປາຕັກໃຫ້ຢູ່ ເພາະວ່າ ໃສ່ຜ້າຜູກແຂນເອົາມາຢືນຢູ່ແຖວນັ້ນແຫຼະ. ຢູ່ໂລກກໍຢູ່ພີ້ ແກ່ໃຫ້ໄດ້ຂອງເຂົາ ໄດ້ຜ້າຜູກແຂນໃສ່ຖົງ ມາໃສ່ຖົງຊະ ບໍ່ຕ້ອງເບິ່ງເລື່ອງວຽກເດືອນໜຶ່ງ ຂອງເຮົາຢູ່ ແຂນມາໜ້ອຍ. ໂອ້ ໄປເອົາມາຖົງຂ້ອຍ ປ້າຍມັດແຂນໃຫ້. ຍິ້ມເປີດໂລດ. ຍິ້ມບໍ່? ເອົາມືນຕາລະ ມືນຕາມ່ອງໆເນາະ. ບໍ່ເຫງົາແລ້ວມື້ແລງເນາະ. ມັກນອນຕະແຄງ ເຮົາເອົານອນຕະແຄງ. ໄປຜູກນ້ອງ ຂອງຢູ່ວ່າແມ່ຊິຜູກ ເຫັນບໍ່? ມື້ແລງໄຫ້ເດີ ມື້ແລງເດີ ນ້ອງໄຫ້ຍາວເດີ. ຈັກໄຫ້ແລ້ວ ໂອ້ ຮູ້ຈັກແລ້ວ ແມ່ມາເກີດກໍໄດ້ ເອົາຍ່ຽວ ແມ່ບໍ່ຮູ້ວ່າໃຜມາເກີດ ເຂົາໝູອີກ ຢາກໄດ້ເຂົາເມື່ອຍໄດ້ ເປັນປານຄືດຽວກັບຕີນ ແມ່ນຢູ່ທີ່ນີ້ ພະໃນນັ້ນລາວກໍຊິມາລຸ້ມມາລວຍ ໄປຖາມແມ່ຍ່າ ມັນບໍ່ອັນນັ້ນ ບໍ່ເກັ່ງ. ເຮົາໄດ້ຄິດວ່າແມ່ນແມ່ ເຂົາວ່າບໍ່ໄດ້ທັນ. ຜູກແຂນເອົານ້ອງໄປລູກ. ໂອ້ ຄົງຈະຄວນແທ້ ອ່ອນໂຕຍາກມາບໍ່ໃຫ້ເລີຍ ບໍ່ໃຫ້ເລີຍເນາະ. ໃຫຍ່ ເອົາລະຫຳແຫຼະ ຫຳຄົນເປັນ. ບ້ານນີ້ຄືວ່າໃຫ້ ບ້ານນີ້ເນາະ ວ່າແລ້ວ ບ້ານນີ້ໃຫ້ ເອົາຕໍ່ເງິນນີ້ ເອົາໄປລູກ ຕໍ່ເງິນນີ້ ເຂົ້າມາພີ້ ແມ່ມັດໃຫ້ພີ້ນະ ກຳຕໍ່ ກຳ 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 ກຳຕໍ່ ໂອ້ ຊິຖືກນ້ອງ ນ້ອງຊິເຈັບ ນ້ອງກຳເອົາກໍໄດ້ ເອີຍ ເອົາ ຊີ້ນມັນອ່ອນ ເອົາມາລູກ ອ່ະ ໃຫ້ກວ່ານີ້ ໃຫ້ກວ່ານີ້ ປ້າເພິ່ນຮັບແຂນ ຮັບຂວັນຫຼານ ເດີລູກເດີ ໂອ້ ໃຫຍ່ນຳທ້າວຢູໂລເດີລູກ ເປັນໝູ່ທ້າວຢູໂລ ເປັນໝູ່ ຢ່າໄຫ້ເດີບັດນີ້ເດີ ຢ່າໄຫ້ເດີບັດນີ້ເດີ ຄູ່ແລ້ວຢ່າໄຫ້ເດີ ມາຄ້ຳມາຄູນພໍ່ແມ່ເດີ ຂອບໃຈປ້າເດີ ໃຫ້ປ້າຖືກເລກ 12 ລ້ານບາດເດີ ສາທຸເດີລູກໃຫຍ່ບ່າວເດີ ລູກຫຼານເດີ ຕາເດີ ຕາດີໃຈເດີ ມີບໍ່ມີ ມີ ມີຢູ່ ແລ້ວຈະຫາ ມາກອດເອົາໄວ້ລູກ ກອດເອົາໄວ້ເງິນນະ ບໍ່ ມາໝົດເຮືອນເລີຍພີ່ນ້ອງມື້ນີ້ ມາໝົດເຮືອນ ໝົດເຮືອນບໍ່ຕ້ອມ ພ້ອມຄອບຄົວ ໝົດເຮືອນບໍ່ຕ້ອມສີ່ຄົນ ລຸງວີກັບປ້າຕິກວ່າ ລຸງວີດຳນາແລ້ວກ່ອນ ລຸງວີຊິມາເດີ ລຸງວີວ່າ ບອກນ້ອງອອໂຕ້ແດ່ເດີ ຜູກແຂນກໍໃຫ້ຜູກໃສ່ສ່ວນ ຜູກໃສ່ສຽມຈົກ ໂອ້ ລຸງວີວ່າໃຫ້ຜູກ ສະບາຍດີເດີພໍ່ແມ່ພີ່ນ້ອງ ປະສົບການລືມສະບາຍດີເລີຍ ຄລິບເບົາຕ້ອມ ຊຸນລະມຸນ ການແຕ່ແບບລົມກັນ ບໍ່ໄດ້ເຫັນກັນດົນກັບແມ່ຍ່າ ປາຕຸກປາຕັກ ອາລົມກັບແມ່ຍ່າເນາະ ແມ່ນ ເອົາຍ່າກໍລົງໄປນັ່ງຫຼິ້ນຢູ່ລຸ່ມແລ້ວພີ່ນ້ອງ ສາວສຸກກໍເຝົ້ານ້ອງອອໂຕ້ກໍບໍ່ຕ້ອງ ສຸກກໍອາບນ້ຳໃຫ້ລູກແລ້ວ ແລ້ວກໍນອນ ອາບນ້ຳໃຫ້ເພິ່ນ ແລ້ວກໍນອນສະບາຍ ແມ່ຍ່າເພິ່ນບອກໃຫ້ຫໍ່ໂຕ ແມ່ນ ລອງຫໍ່ເບິ່ງ ແລ້ວກໍແບບ ເພິ່ນກໍ ໂອ້ ພີ່ນ້ອງ ຄືອຶດອັດ ຄືແບບ ອັນ ເປັນຕາອີ່ຕົນເພິ່ນ ແມ່ນ ອີ່ຕົນແບບວ່າ ມັນຮ້ອນເນາະ ພີ່ນ້ອງ ຄືຊິຫາຍໃຈບໍ່ອອກ ຄືຊິຫາຍໃຈບໍ່ອອກ ຄືຊິຮ້ອນ ແມ່ນ ແມ່ຍ່າເພິ່ນວ່າ ອັນ ໂອ້ຍ ເດັກນ້ອຍຊ່ຳນີ້ບໍ່ຮູ້ຈັກຮ້ອນດອກ ພົດມັນກໍຂຶ້ນເປັນເລື່ອງປົກກະຕິເນາະ. ເອົາ ບາດນີ້ເຮົາກໍຊິລອງຫໍ່ລອງເບິ່ງ ເຮົາບໍ່ໄດ້ໃສ່ແພມເພີດປະມານ 2 ມື້ແລ້ວເນາະ ແມ່ນ 2 ມື້ ເພາະວ່າ ໃສ່ແຕ່ຜ້າອ້ອມເນາະ ຢາກໃຫ້ອັນ ຕູດເພິ່ນແບບວ່າເຊົາແດງ ກໍເລີຍບໍ່ໃສ່ ໃສ່ຈົນຜ້າອ້ອມຊັກບໍ່ທັນ ພີ່ນ້ອງ ຜ້າອ້ອມຈົນເບິດ ຊິໄປຊື້ຜ້າອ້ອມເພີ່ມແລ້ວ ຊື້ອີກໂລໜຶ່ງເນາະ ແມ່ນ ຊື້ອີກໂລໜຶ່ງກໍໜ້າຊິພໍ ປຽກເບິດ ເພາະວ່າມັນອັນ ຖືກ ຍ່ຽວຕະຫຼອດນະ ຖ້າເຮົາບໍ່ໄດ້ໃສ່ແພມເພີດ ເວລາເຮົາອຸ້ມ ບາງເທື່ອເຮົາກໍແບບ ແມ່ນ ອຸ້ມຂຶ້ນເລີຍ ຄົນຍ່ຽວ ແລ້ວກະ ບາດເພິ່ນໃຫຍ່ກວ່ານີ້ຈັກໜ້ອຍ ຕູດເພິ່ນເຊົາ ໃສ່ແພມເພີດຄືຊິສະບາຍ ເບິ່ງນອນຫຼັບຄັກເດີພີ່ນ້ອງ. ແມ່ຍ່າບອກຢ່າໃຫ້ເອົາແຂນອອກມາ ແມ່ຍ່າບໍ່ໃຫ້ເອົາແຂນອອກມາ ເພາະວ່າອັນເພິ່ນຕື່ນແຂນຕົວເອງແລ້ວເພິ່ນຊິນອນຫຼັບບໍ່ດົນ ດຽວບັດແລ້ວເຮົາຈັ່ງຫໍ່ໃໝ່ ແມ່ນ ເອົາມືເຂົ້າ ຄຳແມ່ຍ່າກໍນອນພີ້ລະພີ່ນ້ອງເນາະ ມື້ນີ້ເນາະ ມານອນຢາມເລີຍ ນອນຢາມເລີຍ ມີຢູໂລມານຳ ດຽວມື້ແລງຊິຖາມຢູໂລຈັກປີແລ້ວ ໃຫຍ່ແລ້ວໄດ໋ພີ່ນ້ອງເນາະ ຫຼານຢູໂລບໍ່ຕ້ອມ ຕອນໜຶ່ງ ຕອນຕະກີ້ບໍ່ຕ້ອມຊື້ເຄ້ກມື້ໃຫ້ຍັງນ້ອຍໆໜຶ່ງ ໃຫຍ່ກວ່າຢູໂລໜ້ອຍໜຶ່ງ 5-6 ເດືອນ ແລ້ວກໍນັ່ງເປັນກໍປີປາຍເດ້ ຈະຊື້ມາໃຫ້ເປັນ 2-3 ປີ ປີປາຍເນາະ ຕອນຊື້ມາຕອນໜຶ່ງ. ກໍຊິຫໍ່ໂຕໃຫ້ລູກ ລູກເພິ່ນຮ້ອນໂພດ ກໍເລີຍເຜີຍໜ້ອຍໜຶ່ງ. ເພິ່ນວ່າອັນ ຕ້ອງຈັບເບິ່ງຫຼັງ ຖ້າຫຼັງເດັກແບບຮ້ອນຊຸ່ມເລີຍ ອັນກໍບໍ່ຢາກໃຫ້ຮ້ອນຫຼາຍເນາະ ເພິ່ນວ່າເນາະ ເຜີຍອອກເນາະ ແມ່ນໆ. ເຫັນບໍ່ ຕື່ນ ເພິ່ນຕົກໃຈ ແມງວັນ ຕົກໃຈແບບນີ້ແຫຼະພີ່ນ້ອງ ແມງວັນຈັບແລ້ວກໍຕົກໃຈ. ຫາກໍເປີດມຸ້ງກວບເພິ່ນກິນນີ້ເດ້ພີ່ນ້ອງ. ປົກກະຕິຈະກວບມຸ້ງໄວ້ ແມ່ນ ແມງວັນແມງໝີ່ຫຼາຍໆ. ກັບກາງຄືນແມງໄມ້ຕົກລົງມາ ໂອ້ ແມ່ນ ແມງໄມ້ມັກຕົກລົງມາ ອັນຕະລາຍ ເພາະວ່າມັນມີແມງທີ່ວ່າ ຕອດເຈັບຫັ້ນນະ. ແມ່ນ. ຖ້າວ່າຕອດເພິ່ນນີ້ ໂອ້ຍ ພີ່ນ້ອງ ຮູ້ສຶກບໍ່ຢາກຄິດເລີຍ ໄຫ້ຂະໜາດລະ ຂະໜາດແມງງອດບໍ່ຕອດ ແມ່ນ ກໍຍັງພໍແຮງລະ. ແມ່ນ. ສາວສຸກກະ FC ໄປ ຄືໄປເບິ່ງຄລິບເຫັນໄຫ້ ແມ່ນ. FC ເພິ່ນກໍມາເມັ້ນບອກ ໂອ້ຍ ຈູດທູບຄອບນັ້ນຄອບນີ້ເດີ. ແມ່ນ ເພິ່ນບອກໃຫ້ຈູດທູບຄອບເນາະ. ມື້ນັ້ນທີ່ມາຮອດນະ ແມ່ນເຮົາຫັ້ນຍັງບໍ່ໄດ້ຈູດທູບຄອບ. ຈົນມື້ຕໍ່ມາແມ່ວ່າ ເພິ່ນຈຶ່ງຈູດທູບຄອບ ພີ່ນ້ອງເອີຍ. ແບບວ່າ ພີ່ນ້ອງ FC ກໍເວົ້າເປັນສຽງດຽວກັນເນາະ. ແມ່ນ. ແບບໄປນອນ ເພິ່ນຜູ້ເຄີຍຮູ້ເພິ່ນກໍນາ ເພິ່ນເຄີຍຮູ້ມາກ່ອນຫັ້ນນະ ພີ່ນ້ອງເນາະ. ເພິ່ນເຄີຍຮູ້ ເພິ່ນວ່າ ແບບເຮົາຍ້າຍເຂົ້າບ້ານໃໝ່ ແມ່ນ ແລ້ວກໍຕ້ອງໄດ້ຈູດທູບບອກ. ແຕ່ລະບ້ານກໍມີຂອງຮັກ ຂອງຮັກສົງຮັກສາເນາະ. ຂອງຮັກສົງຮັກສາ ເຈົ້າຖິ່ນເຈົ້າຖານ. ແມ່ນ ໃນມື້ເຮົານອນມື້ນັ້ນກໍຄືວ່າຕື່ນເນາະ ໃຫ້ປົງລົງໜ້ອຍໜຶ່ງ ນອນໜ້ອຍໜຶ່ງກໍຕື່ນ ປົງລົງນອນໜ້ອຍໜຶ່ງກໍຕື່ນນະພີ່ນ້ອງ. ພັດມາຄືນທີສອງກໍບໍ່ໄດ້ໄຫ້ປານໃດ. ຄືນທີສອງນັ້ນຄືວ່າໄຄເນາະ. ແມ່ນ ໃຫ້ກິນນົມແລ້ວກໍ ມາແລ້ວມາ ຄືນທີສາມໄຫ້ ມາແລ້ວ ມາຄືນທີສີ່ ຄືນນີ້ຍັງບໍ່ໄດ້ໄຫ້. ຄືນນີ້ບໍ່ໄຫ້ ຖ້າເບິ່ງມື້ແລງ ມື້ແລງເປັນວັນພະຊ້ຳພີ່ນ້ອງ. ແມ່ນວ່າ ບໍ່ແມ່ນວ່າບໍ່ໄຫ້ເລີຍໃດ໋ ຄວາມໝາຍກໍຄືວ່າໄຫ້ໜ້ອຍ ໄຫ້ຢູ່ ໄຫ້ແບບກິນນົມແລ້ວກະໄຫ້ຕາມພາສາເດັກນ້ອຍ ແລ້ວກະຍົວະເອົາ. ແມ່ນ. ຍົວະເອົາແລ້ວກະເຊົາ ເຊົາ ແມ່ນ ແລ້ວກໍກ່ອມໃຫ້ເພິ່ນຫຼັບ ແລ້ວກະວາງລົງນອນ. ແມ່ນ. ພີ່ນ້ອງກໍຕື່ນສຽງລົດເດ້ບາງເທື່ອ ສຽງລົດດັງ ສຽງລົດດັງ ແບບບ້ານຕິດຖະໜົນໄດ້ຍິນສຽງລົດດັງແລ້ວກໍຕື່ນຫັ້ນນະເນາະ. ແມ່ນ. ລົດຕົ້ນຄື້ນແບບ ແມ່ນ ສຽງດັງແບບແຮງ. ມື້ແລງເພິ່ນກໍນອນ ເປັນຄົນຮູ້ແລ້ວນ້ອງໂອໂຕ້ນະ ເປັນຄົນຮູ້ແລ້ວ ຖືວ່າຈູດທູບຮັບຄອບອີ່ຫຍັງກໍບໍ່ໄຫ້ແລ້ວພີ່ນ້ອງເນາະ. ແມ່ຍ່າເພິ່ນມານອນຢາມ ແຕ່ວ່າມັກບິດຂີ້ ຄັນໄຫ້ຊິໃຫ້ແມ່ຍ່າອັນເອົາ. ແມ່ນ. ປະມານນີ້ເດີເນາະພີ່ນ້ອງເນາະ ຄລິບນີ້ກໍໄດ້. ມື້ແລງກໍເຮັດແນວກິນສູ່ແມ່ຍ່າກິນ. ແມ່ນ ເຮັດຫຍັງ ແກງໄກ່ເນາະ ໄປເບິ່ງຄລິບສາວສຸກກິນເຂົ້າແລງນຳກັນ. ແກງໄກ່ ເພາະວ່າມີໄກ່ໂຕໜຶ່ງ ບໍ່ຕ້ອງ ແມ່ນ ບໍ່ຕ້ອງຊື້ໄກ່ມາ ກິນເມນູດຽວກັນເລີຍ ແກງໄກ່ໃສ່ປີກັບສາວສຸກເລີຍ. ແມ່ບໍ່ຕ້ອງ ແມ່ຍ່າເພິ່ນກໍບອກວ່າເຮັດເມນູດຽວກິນນຳກັນໂລດ. ບໍ່ໃຫ້ເອົາແນວອື່ນມາກິນອ້າງ ບໍ່ໃຫ້ເອົາແນວອື່ນມາກິນອ້າງ. ແມ່ນແຫຼະເນາະ ຂອງເຄີຍກິນບາງເທື່ອກໍແບບເຫັນແລ້ວກໍ ໂອ້ຍ ຄິດໃສ່ ແມ່ນ ລົດຊາດ ແລ້ວກໍຢາກ. ແມ່ນ. ເມື່ອກີ້ນີ້ເຫັນອັນເລື່ອນເຟສໄປແລ້ວ ຕຳເຂົ້າປຸ້ນເຂົາເຈົ້າລົງ ໂອ້ຍ ຢາກນີ້ ນ້ຳລາຍແບບໄຫຼ. ແຕ່ມື້ໃດຊິກິນໄດ້ ແມ່ນ ກິນນົມ ຕ້ອງໄດ້ຄະລຳດົນພຸ້ນລະ. ສຳລັບຄລິບນີ້ກໍປະມານນີ້ເລີຍເນາະພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ໄປເບິ່ງໂຄສະນາໃຫ້ບ່າວຕ້ອມແດ່ພີ່ນ້ອງເນາະ. ຊ່ວງນີ້ຫຼຽນບ່າວຕ້ອມຂຶ້ນໜ້ອຍໆ ພີ່ນ້ອງເນາະ. ຈັ່ງໃດກໍເປັນກຳລັງໃຈໃຫ້ບ່າວຕ້ອມແດ່ເດີພີ່ນ້ອງເດີ. ເນາະ ໃຫ້ເຮົາມີກຳລັງໃຈເຮັດຄລິບຕໍ່ໄປ. ໂດຍ ພໍ່ແມ່ພີ່ນ້ອງ ຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆເດີ ທີ່ຕິດຕາມ ແລະ ຮັກແພງເດີ ໃຫ້ຄຳແນະນຳເຂົ້າມາຕະຫຼອດເນາະ. ໂດຍ ສະບາຍດີ ບາຍພີ່ນ້ອງ.